ເພິ່ນໜຶ້ງເຂົ້າຢູ່ພີ່ນ້ອງ ເຮືອນຄົວເພິ່ນພຸ້ນລະ. ຫາເງິນແບບໃດຢູ່ໃນປ່າໃນນີ້? ຊ່ວຍປະລະເຮັດໃດ ຫາເງິນແນວໃດ? ຂາຍແຄມມາແລ້ວເນາະ ຢາເນາະ. ເຈແຄມ ເຈອາເຕືອຍບໍ່ເພິ່ນ? ສະບາຍດີພີ່ນ້ອງ ຕອນນີ້ເດີນທາງມາຮອດອີກໝູ່ບ້ານກາງປ່າ ອີກໜຶ່ງໝູ່ບ້ານພີ່ນ້ອງ ບ້ານໜອງປາເດ້ພີ່ນ້ອງ. ຈັກລາວໄປໃສລະ ເຫັນແວບໆ ສຸກີ້ນີ້. ໝູ່ບ້ານນີ້ງາມເດ້ພີ່ນ້ອງ. ຊົນນະບົດກາງປ່າ. ຢູ່ໃສລະ ໝໍປາໄປໃສລະ? ແລະໝໍປາໄປໃສລະ? ປາເອີຍ. ນີ້ເຮືອນນ້ອງປາພີ່ນ້ອງ. ໃສນ້ອງປາເດ? ແລ້ວໝໍປາ. ໂອ້ ດົນແລ້ວບໍ່ໄດ້ມາ ມາເຫັນເພິ່ນ. ສະບາຍດີ. ສະບາຍດີ. ບໍ່ໄດ້ໄປຫາກິນບໍ່? ບໍ່. ຢູ່ເຮືອນ. ຢູ່ແຕ່ ຊຸດກ່ອນກໍມາເດ້ ຊຸດກ່ອນກໍບໍ່ເຫັນເຈົ້າ ຕອນນັ້ນເຈົ້າໄປ ຈັກໄປໃສ ໄປຂຸດມັນບໍ່? ແມ່ນ. ນີ້ມາຫາລາວອີກມື້ນີ້ພີ່ນ້ອງ. ບໍ່ໄດ້ໄປຫາຢູ່ຫາກິນ. ເບິດແລ້ວບໍ່ແຄມ? ໄປເກັບເບິດແລ້ວບໍ່? ໝົດ. ໝົດແລ້ວ. ໂດຍ. ນີ້ແຫຼະພີ່ນ້ອງ ສາວລາວໃນຊົນນະບົດໜອງປານີ້ ມື້ນີ້ແວະມາຫາເພິ່ນ. ແຄມກໍເກັບເບິດແລ້ວ ມັນກໍຂາຍແລ້ວ. ໄດ້ຈັກລ້ານຂາຍມັນ? 6 ລ້ານ. ໄດ້ 6 ລ້ານ 6 ລ້ານກໍປະມານ 8-9 ພັນບາດພີ່ນ້ອງ. ເບິດເລີຍເນາະ. ອັນນີ້ກໍເຮືອນເພິ່ນແຫຼະພີ່ນ້ອງ. ບໍ່ໄປໃສມື້ນີ້ເນາະ ພັກຜ່ອນ. ໂດຍ. ໄປນັ່ງ. ໂອ້ ຊວນໄປນັ່ງພຸ້ນ ໄປນັ່ງຢູ່ພຸ້ນລະ ພຸ້ນ ນັ່ງຢູ່ຕົວນັ້ນ. ເຮັດຫຍັງ? ຄືວ່າຢາກໜຶ້ງເຂົ້າບໍ່? ຮະ? ໜຶ້ງເຂົ້າ. ໜຶ້ງແລ້ວ? ຍັງ. ຍັງ. ໂອ້ ຈັກໂມງໜຶ້ງເຂົ້າ? ປະມານ 3 ໂມງ. ອໍ ຈັກໜ້ອຍເພິ່ນຊິໜຶ້ງເຂົ້າ. ໂອ້ ນີ້ນ້ຳຫ້ວຍຫຼາຍປານນີ້ ບໍ່ໄດ້ໄປຊ້ອນບໍ່? ຊ້ອນນີ້ປາຄືຊິຫຼາຍເນາະ. ມີບໍ່ ປາຫຼາຍບໍ່? ບໍ່ມີ. ບໍ່ມີບໍ່? ນີ້ພີ່ນ້ອງ ນ້ຳເພິ່ນ ບ້ານເພິ່ນມີນ້ຳຫ້ວຍປານນີ້ຫຼາຍ. ບໍ່ມີເນາະປາເນາະ. ໂດຍ. ມີຜູ້ສາວໄປອາບນ້ຳ. ຜູ້ສາວໃສ? ສາວວັດ. ໂອ້ ລາວເອົາລົງອາບນ້ຳ ເຈົ້າບໍ່ໄດ້ໄປບໍ່? ເຫັນຢູ່ບໍ່ຕົວເອງໃນເຟສບຸກ ເຫັນບໍ່? ເຫັນ. ເຫັນເນາະ. ບໍ່ແມ່ນມີຄົນຫຍອກຫຼາຍບໍ່? ຜູ້ບ່າວບໍ່ໄດ້ອັນນັ້ນບໍ່? ຜູ້ບ່າວບໍ່ໄດ້ຫຍອກບໍ່? ບໍ່. ກໍ ໂອ້ ເຫັນນ້ອງປາຢູ່ໃນເຟສບຸກເດ້. ພີ່ນ້ອງ ນ້ອງປາ ສາວລາວໃນຊົນນະບົດພີ່ນ້ອງ. ກໍອີກໜຶ່ງຄົນທີ່ເຮົາດົນໆແວະເຂົ້າມາຫາລາວ. ຂຶ້ນເຮືອນນ້ອງສາວເພິ່ນກ່ອນພີ່ນ້ອງ. ບໍ່ມີໄຟຟ້າເດ້ແສງແຖວນີ້ພີ່ນ້ອງ. ຄັ້ງແລກເດ້ທີ່ໄດ້ເພິ່ນຊວນຂຶ້ນເຮືອນພີ່ນ້ອງ. ໂອ້ ຂຶ້ນມາໂລ່ງຄັກເລີຍເນາະ. ຄົນເຮືອນເພິ່ນນັບຖືສາສະໜາຜີ ຖືຜີ. ເຢັນເນາະ. ໂອ້ ແມ່ນກຳລັງໜຶ້ງເຂົ້າບໍ່? ເຢັນຄັກອີ່ຫຼີຂຶ້ນມາພີ້ ພີ່ນ້ອງ. ໂລ່ງ. ໂອ້ ຜູ້ນີ້ບໍ່ສະບາຍບໍ່? ເປັນໄຂ້ເດ້ເນາະ. ເຮືອນຄົວເພິ່ນ ມາພີ້ ເຮົາມາພີ້. ໂອ້ ເຮືອນຄົວເພິ່ນເດ້ພີ້ ດັ້ງເດີມມາເລີຍ. ຄອບຄົວເພິ່ນເດ້ພີ່ນ້ອງ. ຈັກຄົນລູກແມ່? ຫຼານ. ອັນນີ້ກໍແມ່ນບໍ່? ນ້ອຍໆນີ້ກໍຫຼານ ຫຼານບໍ່ນີ້? ໂອ້ ຫຼານເນຍ. ໂອ້ ບໍ່ແມ່ນແມ່ນ້ອງປານີ້ເນາະ? ໂອ້ ອາຍະບໍ່? ເອີ ອາຍະ. ໂອ້ ເອົາເນຍ. ເພິ່ນຄືຊິຮ້ອນເນາະພີ່ນ້ອງ. ນ້ອງປາຮ້ອນຢູ່ບໍ່? ຮ້ອນບໍ່? ຮ້ອນ ໂອ້ ໃສ່ເສື້ອກັນໜາວຄັກແທ້. ອົບຜິວ? ບໍ່. ຢ້ານວ່າອົບຜິວ. ແນວນີ້ນຸ່ງເຄື່ອງເນາະ. ອົບ ຢາກໃຫ້ຂາວບໍ່? ໃນນັ້ນບໍ່ ຫຼືວ່າບໍ່ແມ່ນ? ບໍ່ແມ່ນ. ເອີ ສາວລາວໃນຊົນນະບົດເນາະ. ນ້ອງປານີ້ອາຍຸປະມານໄດ້ບໍ່ 17 ປີ? ອາຍຸ ບໍ່ຮູ້ເນາະ ແຕ່ວ່າເວົ້າຄວາມລາວໄດ້ຢູ່ພີ່ນ້ອງ. ໜັງສືກໍບໍ່ໄດ້ຮຽນເລີຍ ບໍ່ເປັນຈັກໂຕເລີຍພີ່ນ້ອງ. ໂອ້ ເນາະ ຢູ່ກາງປ່າກາງເຂົາແບບນີ້ ເຮົາກໍເພື່ອຊິໄດ້ເຂົ້າມາກໍບໍ່ແມ່ນງ່າຍພີ່ນ້ອງ. ເດີນທາງເປັນ 100 ກິໂລພຸ້ນແຫຼະເຂົ້າມາ ແລ້ວກໍທີ່ສຳຄັນຕ້ອງອອກຈາກໝູ່ບ້ານ ໝູ່ບ້ານກາງປ່າແບບນີ້ກ່ອນຕາເວັນຕົກດິນເນາະ. ນ້ອງປາກໍອອກໄປເມືອງດຸຢູ່ບໍ່? ໄປເມືອງດຸຢູ່ບໍ່? ແຕ່ວ່າທາເລັບເດ້ເທີກໍຢາກງາມຄືກັນ. ໂອ້ ບໍ່ໄດ້ໃສ່. ທາເອງບໍ່? ໄປທາຢູ່ຮ້ານບໍ່ ຫຼືທາເອງ? ທາເອງ. ທາເອງ ພີ່ນ້ອງ. ກາງຄ່ຳກາງຄືນນີ້ໂຊລາເຊວບໍ່? ເປີດພະລັງງານແສງອາທິດແລ້ວເນາະ. ໄປນອນໃສເຈົ້າ? ນອນເຮືອນຕົວເອງບໍ່ ນອນເຮືອນເຂົາ? ນອນຢູ່ເຮືອນເພື່ອນເຮົາ. ເອົາ ກັບນ້ອງວາດບໍ່? ເອີ ວາດສະໜາ. ອໍ ນ້ອງວາດສະໜາຢາກອາຍໆ ພີ່ນ້ອງ ເພິ່ນບໍ່ກ້າເຂົ້າກ້ອງດອກ. ນ້ອງປາບໍ່ອາຍບໍ່? ອາຍ. ອາຍຄືກັນເນາະ. ເອີ ແຕ່ຈຳເປັນນະເນາະ. ດຽວຈົບຄລິບ ດຽວອ້າຍຈ້ອຍໃຫ້ຕິບ ດຽວອ້າຍໃຫ້ຕິບ. ເຂົ້າມາແລ້ວ ຕ້ອງມີລາງວັນໃຫ້ນ້ອງໆເພິ່ນແດ່ ເລັກໆນ້ອຍໆ ພີ່ນ້ອງ. ມີບໍ່ ເຟສບຸກເຈົ້າກໍມີບໍ່? ບໍ່ມີ. ໂທລະສັບເດ? ໂທລະສັບມີ ກໍບໍ່ໄດ້ມີເຟສບຸກ. ເພິ່ນໜຶ້ງເຂົ້າຢູ່ພີ່ນ້ອງ ເຮືອນຄົວເພິ່ນພຸ້ນລະ. ຫາເງິນແບບໃດຢູ່ໃນປ່າໃນນີ້? ຊ່ວຍປະລະເຮັດໃດ ຫາເງິນແນວໃດ? ຂາຍແຄມຫັ້ນແຫຼະເນາະ ຢາເນາະ. ເຈະແຄມ ເຈະອາເຕືອຍບໍ່ເຮີ້ຍ? ນັ່ງກ່ອນ ນັ່ງໜ້ອຍໜຶ່ງ. ເຂົ້າຄົວ ຄືໜຶ້ງເຂົ້າແຕ່ເວັນແທ້ບໍ່? ຄືໜຶ້ງໄວແທ້ເຂົ້າ ເບິດເຂົ້າກິນບໍ່? ເບິດເຂົ້າກິນ. ໂອ້ ປະມານບ່າຍ 2 ພີ່ນ້ອງ ເພິ່ນໜຶ້ງເຂົ້າແລ້ວ. ຈັກຄົນກໍຢູ່ກິນນີ້? 10 10 ຄົນໃນເຮືອນນີ້ ທັງລູກ ທັງຫຼານ ທັງພໍ່ ທັງແມ່ ທັງເອື້ອຍ ທັງນ້ອງ. ປາດໂທ້ ຫຼາຍຄົນເລີຍພີ່ນ້ອງ 10 ຄົນໄດ໋. ສະແດງວ່າຕ້ອງໜຶ້ງເຂົ້າຫຼາຍແລ້ວ. ກິນກັບຫຍັງ? ອາຫານກິນຫຍັງ? ກິນຜັກ. ຮະ? ຜັກ. ກິນຜັກ. ໂອ້ ສາວລາວໃນຊົນນະບົດພີ່ນ້ອງ ເບິ່ງການນຸ່ງເຄື່ອງ ການແຕ່ງໂຕເພິ່ນ ກິນຜັກ ແລ້ວວ່າແຕ່ ດີແຕ່ລາວເວົ້າລາວໄດ້. ຄັນເວົ້າລາວບໍ່ໄດ້ນີ້ແລ້ວເລີຍເນາະ ເສຍດາຍຄວາມງາມລາວເລີຍພີ່ນ້ອງ. ໄປເວົ້າລາວນີ້ໄປຮຽນຢູ່ໃສ ຄືໄດ້ເວົ້າລາວໄດ້? ໄປຢູ່ນຳໃຜ ຫຼືຮຽນເວົ້າຢູ່ນີ້ເລີຍ? ຢູ່ຮຽນ. ຢູ່ໂຮງຮຽນ. ບໍ່ ເຈົ້າເວົ້າຢູ່ໃສ ເຈົ້າຄືເວົ້າລາວເປັນ? ລາວເປັນ. ຮະ? ບໍ່ໄດ້. ບໍ່ໄດ້ຮຽນເລີຍ ເວົ້າເອງ. ອໍ ປະ ອອກ ຮ້ອນ ຮ້ອນ ຮ້ອນ. ເຂົ້າ ເພິ່ນໜຶ້ງເຂົ້າຕອນບ່າຍ 2 ພີ່ນ້ອງເນາະ ຮ້ອນດອກ. ເຮົາເອງເຂົ້າມາຊົນນະບົດງວດນີ້ກະເຂົ້າມາເລາະໆເບິ່ງພີ່ນ້ອງ ບໍ່ໄດ້ຄິດວ່າຊິພົບພໍ້ຜູ້ໃດ. ນີ້ເຮືອນຄົວລາວ ເຮືອນໃຫຍ່ລາວເນາະ. ແຖວນີ້ ໂອ້ ຝົນຕົກນີ້ຮົ່ວແລ້ວນ້ອງປາເນາະ ຮົ່ວເນາະ. ໂດຍ. ແມ່ໄປໃສມື້ນີ້? ໄປບ້ານວັງກົວ. ໄປບ້ານວັງຄູນ ໄປບ້ານຄູນ. ແມ່ນ. ໄປເຮັດຫຍັງນະ? ເບິ່ງງົວ. ໄປເບິ່ງງົວ. ແມ່ນ. ງົວເປັນຫຍັງຄືໄປເບິ່ງ? ບໍ່ເປັນຫຍັງ ຄືມາເບິ່ງຊື່ໆ. ຈັກໂຕງົວ? ສອງ. ສອງໂຕ. ຄືເວົ້າແລ້ວເວົ້າອີກ ດີແຕ່ລາວເວົ້າລາວໄດ້ພີ່ນ້ອງ. ຍາກເດ້ ຄົນໃນຊົນນະບົດຈະເວົ້າລາວໄດ້ສ່ຳນີ້. ເກັ່ງແລ້ວຈະເວົ້າສ່ຳນີ້. ໄປຮັບຈ້າງໄດ້ແລ້ວ ໄປຮັບຈ້າງຢູ່ໃນເມືອງໄດ້ແລ້ວ. ກໍຮັບຈ້າງກັບປະເພດແບບລ້າງຖ້ວຍລ້າງຈານເສີບ ແບບນັ້ນແຫຼະພີ່ນ້ອງ. ເຄີຍໄປບໍ່? ເຄີຍໄປຮັບຈ້າງບໍ່? ບໍ່ເຄີຍ. ຢາກໄປຄືກັນບໍ່? ບໍ່ຢາກ. ບໍ່ຢາກບໍ່? ບໍ່ມັກເນາະ. ແມ່ນ. ຢູ່ບ້ານເຮົາດີກວ່າ. ຢູ່ບ້ານເຮົາແລ້ວໄຄໆແດ່ພີ່ນ້ອງ. ກາງຄ່ຳກາງຄືນແລ້ວ ມີຢູ່ບໍ່ຜູ້ບ່າວມາຫຼິ້ນນຳ? ບໍ່ມີບໍ່? ຜູ້ບ່າວແຂກບໍ່ໄດ້ມາບໍ່? ບໍ່. ຄັນເຂົາມາເຂົາກໍນອນແຖວນີ້ເລີຍແຫຼະເນາະ. ມັນໄກມັນເລິກເດ້. ເຮັດໃດຈັ່ງມີແຟນສະບາດນີ້ ຢູ່ເລິກແບບນີ້ບໍ່? ເຮັດໃດຈັ່ງມີແຟນນຳເຂົາຊະ? ບໍ່ມີແຟນ. ຮະ? ເພາະວ່າບ້ານນ້ອງບ້ານລຶກລັບພຸ້ນລະພີ່ນ້ອງ ໃຊ້ຄຳວ່າລຶກລັບ ບ້ານຢູ່ກາງພູເຂົາ ຜູ້ໃດຊິເຂົ້າມາຮອດກໍບໍ່ແມ່ນງ່າຍໆ ເມື່ອມາແລ້ວກໍບໍ່ຢາກອອກ ອອກແລ້ວກໍບໍ່ຢາກເຂົ້າມາພີ່ນ້ອງ. ນ້ອງເພິ່ນກໍເລີຍຍັງບໍ່ມີແຟນເທົ່າດຽວນີ້ ກໍເພື່ອຊິມີຜູ້ໜຸ່ມມາຕິດໃຈກໍພໍແຮງພີ່ນ້ອງ ເຂົ້າມາແລ້ວກໍຢູ່ເລີຍແຫຼະເນາະຫຼ້າເນາະ. ຜູ້ບ່າວໃນເມືອງກັບຜູ້ບ່າວຢູ່ບ້ານເຮົານີ້ ມັກຜູ້ບ່າວທາງໃດ? ຜູ້ບ່າວໃນເມືອງກັບຜູ້ບ່າວຢູ່ໃນບ້ານນີ້ ມັກຄົນລາວຫຼືຄົນບລູເຮົານີ້? ມັກຄົນລາວ ຄົນບລູມັກ ມັກກັນເນາະ. ບໍ່ມີໃຜມັກ ບໍ່ມີໃຜມັກ. ໂອ້ ພີ່ນ້ອງເອີຍ ແຕ່ເຂົາເຈົ້າຂະຫຍັນເດ້ ຄົນຊົນເຜົ່າແບບນີ້ພີ່ນ້ອງ. ຜູ້ໃດໄດ້ເປັນຄູ່ນີ້ ຜູ້ຊາຍນີ້ຖືວ່າໝົດຫ່ວງເລີຍເລື່ອງຊູ້ສາວບໍ່ ນອກໃຈບໍ່ ບໍ່ມີແລ້ວພີ່ນ້ອງ. ເຂົາເຈົ້ານີ້ຊື່ສັດເນາະ ເປັນຄົນຊົນເຜົ່າເດ້ ບໍ່ຄ່ອຍມີດອກແບບເລື່ອງນອກໃຈພີ່ນ້ອງ. ຢູ່ນອກ ຢູ່ທາງນີ້ເຢັນແດ່ເນາະ. ຈັ່ງໃດເຂົ້າສຸກ ໃກ້ຊິສຸກແລ້ວບໍ່? ເອີ ຈັ່ງ ໃກ້ແລ້ວ. ໝູຈີນບໍ່? ໂອ້ຍ ດູນບໍ່? ໜຶ່ງດູນບໍ່? ອ້າວ ຜູ້ນີ້ນ້ອງເຈົ້າບໍ່? ເປັນໄຂ້ເດ້ພີ່ນ້ອງ ບໍ່ສະບາຍ. ບ່າວຈ້ອຍກໍບໍ່ໄດ້ຖືຢາຕິດໂຕມານຳ. ຢາກໍມີຢາພາລາຫັ້ນແຫຼະ. ກິນຢາແລ້ວບໍ່? ລາວກິນຢາແລ້ວບໍ່? ກິນແລ້ວ. ໂອ້ ຈັ່ງນັ້ນກໍດີ. ພີ່ນ້ອງວ່າສວຍບໍ່ນ້ອງປານີ້ພີ່ນ້ອງ? ເຮັດໃດຢູ່ໄກກະດໍ້. ບໍ່ມີດອກໄຟດອກຟືນເລີຍພີ່ນ້ອງ ໃຊ້ໂຊລາເຊວເອົາ ແຕ່ວ່າບໍ່ມີໂຊລາເຊວເລີຍຢູ່ນີ້. ມີແຕ່ດອກໂຊລາເຊວໜ້າຈະຢູ່ໃນເຮືອນໃຫຍ່ພຸ້ນພີ່ນ້ອງ. ເຂົາເຈົ້າກິນເຂົ້າແຕ່ແວ່ນແຕ່ເວັນເດາະແທ້ນະ. ໂອ້ ເຫັນຕົວເອງເນາະໃນເຟສບຸກເນາະ ເຫັນເນາະ. ຜູ້ບ່າວໝູ່ຢອກແລ້ວ ໂອ້ຍ ພຸ້ນໝໍປາ ເຫັນແຕ່ເຟສບຸກແລ້ວ. ເຂົ້າໃກ້ສຸກແລ້ວບໍ່ລະ? ຈັກ ຍັງດົນເນາະ. ດົນເດ້. ຈັກໜ້ອຍລະຊິໄປໃສຈັກໜ້ອຍ? ໄປຫາຜັກ. ແມ່ນ ໂດຍ ໄປຫາຜັກ. ຢູ່ໃສ? ໄປຫາຜັກຢູ່ໃສ? ຫາຢູ່ພຸ້ນ. ໄກບໍ່? ໄກ. ອ້າຍໄປນຳໄດ້ບໍ່? ບໍ່ໄດ້. ເອົ້າ ເປັນຫຍັງ? ຢ້ານບໍ່? ຢ້ານ. ຢ້ານໃຜຮ້າຍ? ເຈົ້າກໍບໍ່ມີຜູ້ບ່າວ ອ້າຍໄປນຳແຫຼະ. ພຸ້ນ ເພິ່ນໄປຫາຜັກຕາມປ່າຕາມດົງພຸ້ນລະພີ່ນ້ອງ ຕາມພູເຂົາພຸ້ນລະ. ໄກ ເພິ່ນວ່າໄປຫາຜັກຈັກໜ້ອຍ. ໄປຈັກຄົນ? ໄປຈັກຄົນ? ສອງ. ສອງກັບໃຜ? ນ້ອງຫະ. ໂອ້ ໂອເຄ ໂອເຄ ໂອເຄ. ເອົາລະພີ່ນ້ອງ ເຮົາຊິບໍ່ໄດ້ລົບກວນເພິ່ນລະພີ່ນ້ອງ ຊິໄດ້ນັ້ນກ່ອນເນາະ. ດຽວຊິເອົາຂະໜົມມາໃຫ້ລາວພີ່ນ້ອງ. ໂອເຄ ສຳລັບຄລິບວິດີໂອນີ້ເຮົາໃຫ້ນ້ອງເພິ່ນລາສ່ຳນີ້ກ່ອນພີ່ນ້ອງ. ດຽວບ່າວຈ້ອຍຍັງຈະໄປເຮືອນທີ່ອັນໝູ່ຄູ່ຢູ່ນີ້ຢູ່ພີ່ນ້ອງ. ໂອເຄ ນ້ອງປາ ບາຍບາຍ ບັດນີ້ບາຍບາຍ ສະບາຍດີເດີ ບາຍບາຍ ບັດນີ້. ນີ້ລະເຮືອນນ້ອງປາພີ່ນ້ອງ. ຈັກໜ້ອຍເພິ່ນກໍຊິໄປເກັບຜັກເກັບຫຍ້າພີ່ນ້ອງ. ເຮົາກໍຊິບໍ່ໄດ້ຢູ່ດົນ ເພາະວ່າບ່າວຈ້ອຍຍັງເດີນທາງອອກໄປພຸ້ນແຫຼະພີ່ນ້ອງ. ເຊິ່ງຈະໃຊ້ເວລາອີກປະມານ 4 ໂມງ ບ່າວຈ້ອຍຕ້ອງຢູ່ອີກໝູ່ບ້ານໜຶ່ງ ແລ້ວກ່ອນອອກຈາກປ່າອີກຊົ່ວໂມງໜຶ່ງເນາະ. ນີ້ຄືການເລື່ອງລາວຂອງເຮົາເດີນທາງມື້ນີ້ເນາະ. ຕອນນີ້ຫິວເຂົ້າແລ້ວ ຫິວເຂົ້າ ຫາກິນເຂົ້າກ່ອນ. ໝູ່ບ້ານກາງປ່າ. ບໍ່ມີໄຟຟ້າເດ້ ໝູ່ບ້ານກາງພູເຂົາ. ເຮືອນຄົນທາງບ້ານບ່າວຈ້ອຍມາສ້າງຄອບຄົວຈັ່ງຊີ້. ໂອ້ ບໍ່ຖ້າເລີຍຫວາ? ເອີ ດີແລ້ວ. ມາພໍ້ສ່ຽວ ສ່ຽວອອກກະໄກກະເດັກກະລໍ. ສະບາຍດີເດີ ສາວນາງເດີ. ສະບາຍດີ. ຄົນບ້ານບ່າວຈ້ອຍເອງພີ່ນ້ອງ ແມ່ນ ມາສ້າງຄອບຄົວຢູ່ພີ້ເນາະ. ໄກເດ້ ນຳຫານີ້ກະທະລຸປີ. ອໍ ໃຊ້ຊີວິດຢູ່ພີ້ກະດີແບບໜຶ່ງເນາະ. ໂດຍ. ງຽບສະຫງົບ ແຕ່ວ່າບໍ່ສະດວກເສັ້ນທາງໄປມາຫັ້ນ. ອາຫານການກິນກະແຊບໄດ໋. ໂອ້ ເພິ່ນເອົາຜັກ ນີ້ພີ່ນ້ອງ. ກິນແມ່ຈ້ອຍ ບໍ່ມີຂອງກິນນະ. ໂດຍ ເອົ້າ ບ່າວຈ້ອຍກິນເຂົ້າກ່ອນພີ່ນ້ອງເອີຍ. ເດ້ ເຮົາກໍຊື້ມາຢູ່ເດ້ ບໍ່ເປັນຫຍັງດອກ. ຂອບໃຈ ຂອບໃຈ.